ແກະດອງຕີນໄກ່ ນີ້ ອັນນີ້ຈາກແບຣນຂອງປ້າເປົ້າເນາະ ນ້ອງທັກຫາທາງຕິກຕັອກ ແລ້ວນ້ອງກໍຝາກມາໃຫ້ຊິມ ສອງຖົງແບບນີ້ເລີຍ ຄິດວ່າໜ້າຈະແມ່ນສອງລົດຊາດ ໜ້າຈະເປັນໂຕເຜັດກັບໂຕບໍ່ເຜັດ ເພາະວ່າເບິ່ງຈາກໂຕນີ້ ມັນບໍ່ມີໝາກເຜັດ ແລະ ໂຕນີ້ມັນມີໝາກເຜັດເນາະ. ດຽວເຮົາຊິມາຊິມໂຕນີ້ກ່ອນ ຖົງໜຶ່ງກ່ອນ. ວ້າວ ຕີນໃຫຍ່ໆແບບນີ້ເລີຍ. ປາ ເບິ່ງຄວາມເປື່ອຍ ຄືແບບກະດູກອອກມາແບບນີ້ເລີຍ. ດຽວລອງຊິມ ຂໍຊິມກ່ອນເດີ. ລອກອອກມາເປັນຕ່ອນແບບນີ້ເລີຍ. ບໍ່ມີໝາກເຜັດແຕ່ເຜັດເດ້. ແບບວ່າມັນເປັນລົດຊາດສົ້ມໆ. ເນາະ ຄືໂຕດອງຂອງຈີນທີ່ເຮົາເຄີຍຊື້ກິນເລີຍເນາະ ແລ້ວມັນເປື່ອຍດີ ແລ້ວໜັງ ແລ້ວຕີນໄກ່ບັກໃຫຍ່ໆ ພຸ້ນນະ. ມີສອງລົດຊາດ. ອັນນີ້ແມ່ນລົດແບບ ມັນເປັນເຜັດສົ້ມໆທຳມະດາ ແຕ່ວ່າໂຕນີ້ນ້ອງຈະຂຽນໃສ່ວ່າລົດໝາລ່າ ເຫັນບໍ່? ມັນຈະຂຽນໝາລ່າຢູ່ນີ້. ຖົງໜຶ່ງໄດ້ເຕັມຈານແບບນີ້ເລີຍ. ແຕ່ວ່າມື້ນີ້ເຮົາຊິແກະຖົງດຽວກ່ອນເນາະ ຢ້ານກິນບໍ່ໝົດ. ດຽວຖົງໝາລ່າຮອບໜ້າເຮົາຊິມາແກະຊິມເບິ່ງວ່າຈະເປັນແນວໃດເນາະ. ຜູ້ໃດຢາກໄດ້ເອົາໄປລອງຕາມເພຈນີ້ເລີຍເດີ. ນີ້ເລີຍ ຕາມນີ້ເລີຍ. ໄປກ່ອນ ອາລິດ ບາຍບາຍ ບາຍບາຍ.